ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເປີດພາບມາບັດນີ້ກໍມາພົບກັນຢູ່ເຕົາຖ່ານມື້ນີ້ພີ່ນ້ອງ. ເອົາອັນກໍໜໍ່ໄມ້ມາໃຫ້ແມ່ເຖົ້າຄຳຢູ່ເຮືອນລາວແລ້ວກໍອອກມາພີ້ພີ່ນ້ອງ ເພາະວ່າອັນວ່າຊິມາຫາຫອຍ ມາເກັບຫອຍພີ່ນ້ອງ ແຕ່ວ່າພໍ່ນ້ອງພິມພາເພິ່ນໄປເກັບ ແຕ່ກໍໄດ້ປະມານຖ້ວຍໜຶ່ງ ນ້ຳຫຼາຍພີ່ນ້ອງ ມັນບໍ່ເຫັນ ລາວວ່າ ນ້ຳມັນຖ້ວມໃນໄຮ່ນາໂຕທີ່ວ່າບ່ອນມີຫອຍ ນ້ຳຖ້ວມຫຼາຍ ຄັນນາຂາດພຸ້ນແຫຼະ ລາວວ່າ ນ້ຳບົກ ນ້ຳມັນໄຫຼລົງໜອງໃຫຍ່ພຸ້ນແຫຼະ ຈັ່ງຊິເຫັນນີ້ ລາວວ່າ. ພໍດີມາພໍ້ກັບນ້ອງໄພ້ນ້ອງຊາຍ ເພິ່ນອອກມາແຕ່ຫາໜໍ່ໄມ້ໄລ່ ຫາທຸກມື້ ບໍ່ແມ່ນຫຍັງໃດພີ່ນ້ອງ ເຮັດໜໍ່ໄມ້ທົ່ງໄວ້ແດ່ ລາງມື້ກໍແກງກິນແດ່ ບາງມື້ກໍໄປເຮັດໜໍ່ໄມ້ສົ້ມພີ່ນ້ອງ ໜໍ່ໄມ້ປະເພດໜໍ່ໄມ້ໄຜ່ປ່ານະ ເພິ່ນຊິໄປເຮັດໜໍ່ໄມ້ສົ້ມ ມັນເປັນໜໍ່ໄມ້ເປັນໜໍ່ໃຫຍ່ແບບນັ້ນ ເຮັດໜໍ່ໄມ້ສົ້ມຜັກ ແລ້ວເຮັດໜໍ່ໄມ້ສົ້ມ ເຮັດຫຍັງຫັ້ນແຫຼະພີ່ນ້ອງ ເທື່ອກໍຕົ້ມກໍແກງກິນແດ່. ແຕ່ວ່າໜໍ່ໄມ້ໄລ່ນີ້ເຮັດໜໍ່ໄມ້ທົ່ງ ມັນເປັນແໜງ ພໍດີເຮັດໜໍ່ໄມ້ທົ່ງ ແລ້ວເພິ່ນຊິເຮັດໜໍ່ໄມ້ທົ່ງມື້ນີ້ພີ່ນ້ອງ. ໜໍ່ໄມ້ໄລ່ກຳລັງອອກຫຼາຍພີ່ນ້ອງ ຊ່ວງນີ້ຝົນຕົກທຸກມື້ທຸກມື້ ຄືນນີ້ກໍເບິດຄືນ ຕອນນີ້ກໍຍັງລິນຢູ່ນີ້ ຍິບໆຢູ່ພີ່ນ້ອງ. ໄປ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ກຳລັງພາກັນປອກໜໍ່ໄມ້ພີ່ນ້ອງ ປອກໜໍ່ໄມ້ແລ້ວກໍຊິພາກັນເຂົ້າເມືອບັດນີ້. ກຳລັງປອກໜໍ່ໄມ້ພີ່ນ້ອງ. ສະບາຍດີເດີ. ພາກັນປອກຢູ່ລຸ່ມເດ້ພີ່ນ້ອງ ເພາະວ່າມັນເປື້ອນ ໜໍ່ໄມ້ມັນຈັ່ງບໍ່ຄາຍໃສ່ບ່ອນເຮົານັ່ງ. ເບິ່ງເດີ ຕັ້ງຕົວ ເພື່ອປອກແລ້ວກໍຈັກຊິໄດ້ສ່ຳໃດເນາະ ລອງເບິ່ງ. ໄດ້ສອງຖົງກໍເອົາດອກ. ແມ່ນ. ປ້າ ອັນເຫັດມັນກໍຈະເນົ່າເນາະ. ນີ້ພໍດີເດ້ພີ່ນ້ອງ ມັນແຂງຢູ່ຊັ້ນ ໂຕມັນອ່ອນມັນບໍ່ໄດ້. ຝົນຕົກພີ່ນ້ອງເອີຍ ຕົກຄູ່ມື້ຄູ່ເວັນ ຝົນກໍໄດ້. ບັດຍາມຢາກໃຫ້ຕົກກໍບໍ່ຕົກ ບັດນີ້ຕົກຫຼາຍ. ຈັກຊິວ່າຈັກມື້ ເດ້ ນີ້ໆ ຄືວ່າອາດຈະ ບໍ່ນະ ຄັນຊັ້ນແຮ່ງເອົາແຮງໆ ຕົວະກັນ ຍຸງຫຼາຍເດ້ ບໍ່ໄດ້ເອົາແນວອຸດຍຸງມາ. ບໍ່ແມ່ນຫົກມື້ແລ້ວເນາະ ຝົນຕົກເນາະ ບໍ່ລົດເລີຍ. ທຳອິດວ່າວັນທີ 5 ໄດ້ເບິດນີ້ຫວາ ບັດສຸດທ້າຍກໍບໍ່ເບິດ ຄືວ່າແລ້ວເປັນຊ່ວງເນາະ ໂອ້ຍ ມາເບິດ ຍາມຝົນນະ. ເກັບເມືອດັງໄຟເດີ. ປ້າ ໂທ້ ງາມຈັງ. ລູກອັນນັ້ນມາຫາໝູ່ນະຫັ້ນນະ ງາມໆ. ໄດ້ຫຼາຍເນາະ ແລ້ວກໍໄດ້ຫຼາຍເຕີບ ໄດ້ຫຼາຍເຕີບ ທາງນ້ອງງາມຫາ. ເພິ່ນມັກມາຝາກໂລດໄວ້ຢູ່ນີ້. ພິມຄືບໍ່ໃສ່ເສື້ອແຂນຍາວມານາບໍ່ລະ? ໄປເກັບຫອຍກັບພໍ່ເພິ່ນວ່ານ້ຳຫຼາຍກໍໄດ້ຢູ່ປະມານຖ້ວຍໜຶ່ງນີ້ແຫຼະ. ໄດ້ຢູ່ ແຕ່ວ່ານ້ຳມັນລົ້ນແລ້ວໄດ໋ມື້ນັ້ນກະ ເພາະວ່າມັນກະພັງ ຢາກແກງເອົາ ຕັດອອກກ່ອນ. ເສື້ອຜ້າບໍ່ເປັນຫຍັງດອກ ໃຫຍ່ ໃຫຍ່ແທ້. ຜ້າຕັດໄມ້ນີ້. ອ້າວ ຝົນນີ້ງ່າຍ ມີກັນນະ. ຮະ? ໄປກິນໝີ່ ໄປຕົ້ມໝີ່ໃຊ່ບໍ່? ໄປທາງຫຼັງເລີຍ ຍ່າງໄປພຸ້ນລະ. ຕົ້ມໝີ່ໄວ້ຫວາ? ເຂົາວ່າຕົ້ມໝີ່ໃຫ້ບໍ່? ແມ່ນຢາກເຂົ້າແລ້ວ ຢາກເຂົ້າແລ້ວບໍ່ຈັກ ເພາະທາງນີ້ເຮົາເພິ່ນບໍ່ໄດ້ເຮັດຂອງກິນ ບໍ່ມີອາຫານເດີມື້ນີ້ເດີ. ພໍ່ເພິ່ນບໍ່ໄດ້ໄປເຮັດງານ ພໍ່ເພິ່ນຕົ້ມໝີ່ກິນແລ້ວ. ພີ່ນ້ອງເອີຍ ຝົນນີ້ເນາະ ຄືນ ອັນນີ້ຕົກໄປກໍເອົາຈົນຊ່າວ່ານ້ຳຖ້ວມນີ້ແຫຼະ. ມັນຕ້ອງມີເນາະ ເຮົາວ່າ ຄືວ່າມັນເດ້ ທາງເຮົາບັດໄດ້ຍິນທີ່ສຸດກໍຄືທາງອອກແຖວຄອງແຫຼະ ມັນຂຶ້ນມາຮອດຫວ່າງປະມານ ເຂດໃກ້ເຂື່ອນເນາະ. ທາງເຮົາພັດວ່າມີແຕ່ໄປມາຍາກຊື່ ທາງອອກໃນກຸ່ມຂ້ອຍນັ້ນ ມັນກະເຕັກແລ້ວເນາະ ຄົນອອກບໍ່ຢາກໄດ້ ເປັນແຕ່ເຊື້ອລົດຄົນບໍ່ໄດ້ທ່ຽວຫຼາຍເດ້ ມີແຕ່ລົດຄົນໃນກຸ່ມຕົວເອງ ແຕ່ວ່າມັນຫາກອັນ ມັນເປື້ອນທາງເດີນ ທາງດິນເດີນ. ພໍ່ກັນຢູ່ໄກມາກໍໄປຫາໜໍ່ໄມ້ມາ ຄືນວ່າ ຍ່າງໄປທາງພຸ້ນ ໄປທາງ ລາວມັກໄປຜູ້ດຽວເດີນະ ໄປທາງບ່ອນມັນສະຖານທີ່ຄືນ. ໜໍ່ໄມ້ຫຼາຍແທ້ມັນກໍມີໄດ໋ ໄປຫາທາງ ຄົນບໍ່ຄ່ອຍມີ ທາງໃນເຮືອນລາວ ໃນແຖວນັ້ນເຂົາກໍຕິດປ້າຍເລີຍເນາະ ເຂົາບໍ່ໃຫ້ ເຂົາເຈົ້າບໍ່ໃຫ້ເຂົ້າ. ເຂົາອ່ານບໍ່ໄດ້ ອ່ານບໍ່ໄດ້ອີ່ຫຼີເດ້ ເຂົາຕິດສອງປ້າຍເດ້. ຈັກວ່າລາວອ່ານເປັນຫຼືບໍ່ ເກຍຊື່ລາວກໍຍັງໄດ້. ແມ່ນບໍ່? ເຮົາຍັງເຈີ ເອີ ລາວເປັນເນາະ ລາວເປັນເດ້ ເຮົາຍັງວ່າ ເຈົ້າເຮັດບໍ່ໄດ້ເດ້ ຂຽນໃນໂທລະສັບມັນໄດ້ນ້ອງລາຕີ ຂຽນຊື່ຕົວເອງກໍບໍ່ເປັນ ຂຽນໃນປຶ້ມມັນບໍ່ເປັນ ບໍ່ແຮງເນາະ ໃນໂທລະສັບມາເປັນ ມັນມີໃຫ້ແລ້ວ ມີແຕ່ຈ້ຳເອົາເນາະ ລະເປັນຕົວນັ້ນ ລາວພັດວ່າຂຽນໄດ້ຕິ ເອົ້າ ຕອນຊື້ດິນຫັ້ນເດ້ ລາວຂຽນ ລາວຂຽນ ນ້ອງຕຸ່ນກໍຂຽນ ເອີ ລາວເປັນ ມີແຕ່ແມ່ເຖົ້າ ເຖົ້າຄຳລາວ ລາວເຫັນ ເຫັນຫຸ່ງ ແລ້ວກໍເປັນແມ່ນບໍ່? ບໍ່ທຳມະດາເລີຍ ນີ້ ພໍດີງາມຕອນ ໄປຊ້ຳແໜງມັນນີ້ເລີຍ ໜໍ່ໄມ້ ໜໍ່ໄມ້ຫຍັງກະ ໜໍ່ໄມ້ອັນນີ້ ເຫັນໜໍ່ໄມ້ທົ່ງນະ ມັນແຊບກວ່າໝູ່ ແມ່ນ ໜໍ່ໄມ້ອັນໄຜ່ມັນໄດ້ຢູ່ ແຕ່ວ່າມັນຕ້ອງເອົາຍອດມັນສູງ ໂຕມັນຕ່ຳນະ ມັນບໍ່ໄດ້ ເຮັດໜໍ່ໄມ້ທົ່ງ ມັນກໍຢາກເນົ່າ ແມ່ນ ມັນເປັນແໜງນະນີ້ ໃຫ້ນີ້ ອັນນີ້ ຢູ່ໃນນີ້ແຕ່ເກົ່າເຮັດຫຼາຍເດ້ ເຮັດຫຼາຍກໍປັນກັນປັນກິນ ແລ້ວກໍອັນໜໍ່ໄມ້ນີ້ມັນຫອມແຊບ ຄືເຂົາ ຄັນເຂົາກະໜໍ່ໄມ້ນີ້ສ່ວນຫຼາຍເຂົາເອົາໄປຂາຍກັນເນາະ ມີແຕ່ໜໍ່ໄມ້ນີ້ລະຂາຍດີ ຂາຍ ຄືຍາມນີ້ນັ້ນແຖວສາຍທາງນັ້ນ ອັນໄປເຂດນອກຊະ ຫຼາຍຄືຫຍັງນີ້ ເພິ່ນເຮັດກອງລະ 15 20 ດຽວນີ້ນະ ເປັນກອງ ເປັນກອງ ບາງທີກໍປອງຮຽບຮ້ອຍແລ້ວ ໃຫ້ຊາວບ້ານ ຄັນອອກເມືອທາງອາດສະພອນ ຄັນເຮັດ ຄັນຫຍັງເຂົາຂາຍໃນແຄມທາງກະ ເຮັດເປັນອັນ ເອົາໃບໄມ້ຫັ້ນແຫຼະ ຫຍິບໃບໄມ້ ບໍ່ໄດ້ຍາກໃສ່ຖົງຢາງນະ ມັນເປືອງ ໃບໄມ້ແລ້ວກໍຫຍິບ ໄປຊ່ວຍ ໄປຊ່ວຍໄວ້ ແລ້ວກໍບັດຊິຂາຍ ແລ້ວກໍຖອກໃສ່ຖົງຢາງດຽວແລ້ວແຫຼະ. ດິນຄູ່ມື້ຄູ່ມື້ ມີສັນຍານຢູ່ບໍ່ເນາະ? ບໍ່ໄດ້ຄິດວ່າ ມີ ກໍມີ ກໍເປັນເຮົາບໍ່ໄດ້ເຮັດ ບໍ່ໄດ້ມີເລີຍ ຂອງຂ້ອຍນີ້ ມື້ນີ້ມັນເປັນນຳຝົນຕົກນີ້ ບາງມື້ກໍມາໃນນີ້ກໍມີຢູ່ ຊິແມ່ນຝົນຕົກ ຝົນຕົກ ບໍ່ມີ ເປັນຫຍັງວ່າຈະເປັນຈັ່ງໃດ ກໍຫຼອດຢູ່ ແລ້ວທ່ານກໍງຽບສະຫງັດ ຈັກໄປໃສ ໄປຫາດຳໄຮ່ດຳນາຮັບຈ້າງເດ້ ຈັກບໍ່ເຫັນເລີຍ ຊາໆກໍໄປຮັບຈ້າງຮັບຈ້າງ ແມ່ນບໍ່? ຈັກໄປຫາໃສ ເອີ ເຮັດຈັ່ງໃດ ຝົນຕົກ ນາງກໍໄປຮັບຈ້າງດຳນາ ເປັນແຕ່ປ້າບຸນ ບໍ່ເຫັນແດດຫຼາຍມື້ທາງເຮົາກໍ ແຕ່ວ່າກໍພໍໄປມາໄດ້ຢູ່. ທາງມັນເປື້ອນນຳລົດງົວນີ້ເດ້ ແມ່ນ ວ່າກໍຮອດລາບປາທາງອອກມາ ມາໄດ້ໃສເນາະ ແນວລົດໃຫຍ່ ທ່ຽວເບິດມື້ເບິດຄືນ ເບິດມື້ເບິດຄືນ ມີແຕ່ຄັນໃດກະຄັນບັກໃຫຍ່ບັກໃຫຍ່. ງາມຢູ່ເດ້ ມາວ່າ ຄືລູກອັນນັ້ນເລີຍວ່າລາວລ້າງນ້ຳມື້ນັ້ນແຮງງາມ ລ້າງໃນໜອງມາເລີຍ ຄິດວ່າລາວແຂ່ງຝົນມາ ລາວຄືປຽກແທ້ລົງໜອງ ປຽກກະດອກ ມື້ໃດເນາະຊິໄດ້ໄປຂຸດຊີໂລເນາະ ຊິໄດ້ກິນບໍ່ປີນີ້ ຄືຊິອອກ ຖ້າຝົນຕົກວັນນີ້ຄືວ່າບໍ່ເຫັນເນາະ ນະ ເດືອນ 9 ເດືອນ 10 ນະ ຄືຊິເດືອນ 9 ຍາມອັນມັນກະທົບຝົນຫຼາຍ ມ່ວງສຸກຝົນຫຼາຍ ຫາຂຶ້ນໄປຮອດໃສນີ້ ໂຕຫັ້ນ ເອີ ເລາະແຖວນີ້ແຫຼະ ເລາະຕົ້ນນີ້ລົງມານີ້ແຫຼະ ມັນກະມີຮອຍຄົນເອົາຢູ່ ແຕ່ວ່າແບບເຂົ້າບາງກໍແຫຼະ ເຂົາເຈົ້າບໍ່ເຫັນ ຈົນຂຶ້ນສູງແບບນີ້ແຫຼະ ບາງກໍຄືເຮົາໄປ ບາງກໍກໍຂ້າມໄປ ແມ່ນ ມັນກໍເຮົາກໍຂ້າມນີ້ ເຮົາກໍຂ້າມນີ້ເດ້ ເບິ່ງຄືບໍ່ເປັນຕາມີເດ້ ແຕ່ເຂົ້າໄປກໍໄດ້. ຄລິບໜຶ່ງນະ ຖ້າມີໄປແວ່ຈັບຄົນລະມັນສັງໄພໂຕນີ້ ເອີ ທາງນີ້ນະ ຂ້ອຍນະບໍ່ໄດ້ເຫັນໄດ້ທ່ຽວຢູ່ຫັ້ນຕະຫຼອດແຖວທາງນະ ບໍ່ເຫັນຄົນລະມັນສັງໄພກໍອັນ ກໍນີ້ນະ ເອີ ກ່ອນປະມານໃກ້ໆ ແປະກັນກັບດິນຈັດສັນຕົງກວ້າງນັ້ນເດ້ ເອີ ໜ່ວຍສັງໄພ ສັງໄພກໍໜຶ່ງແຄມທາງເດ້ ນີ້ແຫຼະ ເພິ່ນວ່າເຂົາໄປຫັ້ນໄດ້ສອງສາມໜໍ່ ສອງໜໍ່ຂາວໆ ຕົ້ມໜໍ່ໄມ້ ແຕ່ຍັງບໍ່ທັນເບິດ ຕົ້ມໜໍ່ໄມ້ຫາເມືອມື້ນີ້ ຕົ້ມກິນ ຕົ້ມໃສ່ຕູ້ເຢັນ ຕົ້ມທັງກາດໄວ້ມື້ຄືນ ປ້າປອກແລ້ວບັດນີ້ເນາະ ທັງກາດບັດນີ້ ປີຂ້ອຍເຮັດແຕ່ກີ້ແຮ່ງກະເຕັກບັດນີ້ ເຈົ້າຫາເອົາໄວ້ໃຫ້ຂ້ອຍນຳ. ເອີ ເຮັດອັນນັ້ນ ອັນແມງນ້ອຍໆ ຂ້ອຍກໍປອກເອົາຈົນເບິດ ຫຼາຍໆ ຕອນນີ້ ແມງອັນນ້ອຍໆ ປີນັ້ນໜໍ່ໄມ້ຫຼາຍປີນະ. ເອີ ເທື່ອລະກະຕ່ານະ ສົມມຸດແມງແບບນີ້ ແບບນີ້ຫຼາຍໆ. ປີນີ້ເພິ່ນວ່ານ້ອຍ ພໍດີກະເດີນໄປຫາລະ. ຄັນໃສ່ຄາຕຽງ. ຝົນຕົກເນາະ ໄຄແຕ່ວ່າຊ່ວງນີ້ບໍ່ມີຄົນເຜົາຖ່ານ ມີຄົນເຜົາຖ່ານພໍແຮງເນາະ ປຽກໃຜໃດ ປັດອອກມາແລ້ວກໍບໍ່ເຫັນ. ມັນລົງຮອດລຸ່ມພຸ້ນນະ. ເຂົາກໍຖາມນະ ຖ່ານທີ່ຊາວໂລກ. ແມ່ນ ແຕ່ວ່າຂາຍດີຖ່ານຍາມຝົນ ແຕ່ວ່າຖ້າເຮົາເບິ່ງບໍ່ຄັກກໍປຽກເບິດແຫຼະ. ໂອ້ ຄູນກໍໄດ້ຍິນວ່າຫຼັງວັນສິນນະ ຈັກວັນສິນໃດ ແມ່ນເລີຍຕິ. ຍັງບໍ່ໄດ້ເຫັນ ແຕ່ຫຼັງວັນສິນ ຢ້ານວັນສິນຕໍ່ໄປນີ້ຈ້ະ ຊິມາເຜົາຖ່ານໄວ້ບັດນີ້ ເວລາແລ້ວງານ. ອອກມາໃໝ່ແກງຝົນ ຖ້າຈະມ່ວນມຸງ. ມັນຈະກັນໄດ້ຢູ່ໄດ໋ອັນນີ້ ຖ້າຕົກແຮງກໍໄປຕົ້ນຕູບພຸ້ນແຫຼະ. ປະລຸກປົກເປັກ ປະລຸກປົກເປັກ. ຝົນກະຕົກຢູ່ ປົກເປັກປົກເປັກຢູ່ ໄດ້ພໍດີກະຊາມນ້ອຍໜຶ່ງພີ່ນ້ອງເອີຍເດ້ ພໍດີເຮັດໜໍ່ໄມ້ຖົງຊ່ຳນີ້ນະ ຍາມແລ້ງກະພໍໄດ້ແກງກິນພີ່ນ້ອງເອີຍ ບໍ່ທ່ວງບໍ່ທັນເຮັດຫັ້ນເຮັດນີ້ມາ ຍາມເຮັດວຽກເຮັດງານກະພໍໄດ້ແກງຢູ່ ລາງເທື່ອຄັນໜໍ່ໄມ້ທາງເຮືອນປົ່ງກະພໍໄດ້ແກງ ຍາມມັນບໍ່ປົ່ງກະເປັນທິດ ເພື່ອຊິໄດ້ກິນ ໄດ້ກິນໜໍ່ໄມ້ຖົງເອົາ ຍາມມັນບໍ່ມີກໍໄດ້. ອ້າ ຕົງນີ້ພີ່ນ້ອງ ຝົນຕົກ ທາງໜອງກໍໄດ້ ຝົນຕົກແຮງ ຕົກທຸກມື້ເລີຍ ຊ່ຳວ່າຊ່ວງນີ້ ປອກໜໍ່ໄມ້ພີ່ນ້ອງ ໃກ້ຊິແລ້ວແລ້ວ ຍັງແຕ່ເລັມເອົາແຕ່ຕົວແໜງມັນບັດນີ້. ບັດຊ່ວງມັນແໜງກະມີແຕ່ແບບນີ້ພີ່ນ້ອງ ເລັມປອກເອົາ ຄັນດຸປອກກະໄດ້ແບບນີ້ ແກງເປັນບ້ອງເລີຍ ບັດແກງ ຍາມບໍ່ມີ ໂອ້ຍ ແຊບຄືຫຍັງນີ້ ແກງໜໍ່ໄມ້ຖົງກະໄດ້ ຄືແຖວບ້ານຂ້ອຍນະ ມັນມີແຕ່ໜໍ່ໄມ້ກະສະ ມັນບໍ່ແຊບ ແຊບເລີຍ ແຕ່ວ່າມັນອ່ອນ ແຕ່ມັນອ່ອນ ຫາກອ່ອນຢູ່ ຫານຳແຄມຫ້ວຍນະ ເຂົາລູກອາຂ້ອຍເຂົາໄປຫາ ເຮືອນເຂົາຫຼາຍຄົນນັ້ນ ມັນປີໜຶ່ງນະເປັນ 100 ຖົງ ລາງເທື່ອ 50 100 ເຮັດໄວ້ໃຫ້ມັນ ເຮັດໄວ້ ບັດຍາມກ່ຽວເຂົ້າກ່ຽວນ້ຳກະ ດຳໄຮ່ດຳນາກະແກງອັນໝໍ້ບັກໃຫຍ່ ເຮືອນເຂົາຫຼາຍຄົນກະແຊບ ຫາກໃນເຮືອນຍັງວ່າມີໜໍ່ໄມ້ອັນນັ້ນ ໜໍ່ໄມ້ລ້ຽງນ້ອງລາວປູກໄວ້ ແລ້ວກະໜໍ່ໄມ້ໄຜບ້ານນັ້ນ ລາວຫົດຕະຫຼອດເດ້ ແໜງມັນ ຍາມແລ້ງເຮົາເມືອກໍໄດ້ແກງຢູ່ເນາະ ເພາະວ່າມັນໃກ້ນ້ຳ ແລ້ວກໍຫົດເອົາໃນເຮືອນເຮົາເອງ ມັນຫົດເອົາ. ຊິກໜໍ່ໄມ້ພີ່ນ້ອງ ພໍດີເລີຍ ແຕ່ມັນຈັກວ່າໄດ້ສອງຖົງ ໄດ້ດອກ ສອງຖົງໃຫຍ່ເດ້ ຖົງໂລໃຫຍ່ເດ້ ຖົງໂລເລີຍໄດ໋ນີ້ ເຮົາຕົ້ມແລ້ວເຮົາອັນນັ້ນກໍໄດ້ ເພາະວ່າຖ້າເຮົາໄປໜຶ້ງໃສ່ອັນນັ້ນນະ ບໍ່ຢາກຄັກປານໃດ ເຮົາລ້າງແລ້ວໃຫ້ນ້ຳມັນພົດ ແລ້ວເຮົາກໍເອົາໜໍ່ໄມ້ລົງ ຂ້ອຍພັດໜຶ້ງໄດ້ບໍ່ເນົ່າ ໜຶ້ງ ຄັນໜຶ້ງໃຜໜຶ້ງມັນ ແຕ່ເກົ່າເຮົາກໍໜຶ້ງຄືກັນເຫັນນະ ແຕ່ວ່າໜຶ້ງນະ ແບບວ່າມັນໄດ້ໜຶ້ງທັງຖົງຢາງເດ້ ແມ່ນ ໄດ້ໜຶ້ງທັງຖົງຢາງ ແລ້ວກໍມາມັດ ໃຫ້ເອົານ້ຳມັນອອກເບິດກ່ອນ ປະມານນີ້ຫັ້ນນະ ຄັນໜຶ້ງແລ້ວບໍ່ເນົ່າຂ້ອຍນະ ຄັນຕົ້ມແລ້ວບໍ່ເປັນປານໃດ ຂ້ອຍເອົານ້ຳມັນອອກບໍ່ສະເດັດບໍ່ ຫຼືແນວໃດ ມັນຢາກເນົ່າ ມັນຢາກເປື່ອຍຫັ້ນນະ ໜຶ້ງເລີຍກໍໄດ້ ງ່າຍກວ່າເນາະ ໜຶ້ງເລີຍ ແລ້ວເຮົາບໍ່ໄດ້ຈັບບາດນີ້ ແມ່ນ ມີແຕ່ເຮົາມີແຕ່ມາມັດປາກຖົງ ມັນເຢັນຈັກໜ້ອຍ ແລ້ວກໍມັດປາກຖົງ ແລ້ວກໍໄດ້ແລ້ວບາດນີ້ ເຮັດເທື່ອກ່ອນນະ ກໍເທື່ອລະປີລະສີ່ຫ້າຖົງພໍໄດ້ກິນ ໃນເຮືອນ ໜໍ່ໄມ້ແນວອື່ນເຮັດຫຼາຍເນາະ ເອົາໄປເອົາມາຍາມບໍ່ມີຂອງກິນພັດ ລາງເທື່ອນະບໍ່ໄດ້ແກງກໍເອົາມາຕົ້ມກິນກັບແຈ່ວກໍແຊບໄດ໋ ໜໍ່ໄມ້ອັນນີ້ນະ ມັນຊິບໍ່ສົ້ມບໍ່ອັນນັ້ນປານໃດ ທຳມະດາ ເຮົາລ້າງດີໆນີ້ກໍ ຄືໜໍ່ໄມ້ສົດນີ້ແຫຼະ. ໄປເຫັນເຂົາແກງຂາຍໃນຕະຫຼາດ ຊື້ກິນລອງເບິ່ງຫັ້ນ ສົ້ມ. ນີ້ ຕະກີ້ກະເຮົາກໍຕ້ອງໄດ້ຕົ້ມປະມານວ່ານ້ຳໜຶ່ງຈັ່ງແກງ. ສົ້ມ ເຂົາແກງຂາຍນະ ລະບໍ່ແຊບ. ໜໍ່ໄມ້ຖົງຢູ່ຫັ້ນ ບາງອັນກະກິນກະຄືໜໍ່ໄມ້ສົດ. ແລ້ວລະພິມພາກິນເຂົ້ານະ. ກິນຫຍັງ? ກິນລວກໝີ່. ກິນລວກໝີ່. ລວກເອງບໍ່ ຫຼືພໍ່ລວກໃຫ້? ພໍ່ລວກເອງ. ພໍ່ລວກໃຫ້. ເພິ່ນບໍ່ໄດ້ໄປຫາໜໍ່ໄມ້ນຳມື້ນີ້ພີ່ນ້ອງເອີຍ. ນ້ອງພິມພາ ອ້າຍເພິ່ນກະໄປນຳແມ່ບໍ່? ໂລກາ. ຝົນຕົກນີ້ ຕອນມາກີ້ນີ້ບໍ່ໄດ້ຕົກ ເລີ່ມມາຕົກອີກແລ້ວ. ເບິດມື້ຄັນໄດ້ລິນຢູ່ແບບນີ້ກະ ລິນນີ້ເບິດມື້ເບິດເວັນ. ປອກໜໍ່ໄມ້ແລ້ວ ແລ້ວກະຊິພາກັນເຂົ້າເມືອແຫຼະພີ່ນ້ອງເອີຍ. ນ້ອງໄພນ້ອງຊາຍເພິ່ນກະຊິເມືອທາງເຮືອນບ່າວພາມີພຸ້ນແຫຼະ. ຫຼືຊິເມືອເຮືອນກ່ອນບໍ່ນີ້ນະ? ຊິເຂົ້າເມືອເຮືອນກ່ອນ ໜໍ່ໄມ້ເມືອໄວ້ກ່ອນພີ່ນ້ອງ. ແລ້ວກະຊິເຂົ້າເມືອມຸງຕູບບໍ່ ຫຼືບໍ່ໄດ້ມຸງ? ມື້ນີ້ຝົນຄືຕົກແທ້. ຝົນຕົກ ເພິ່ນວ່າມັນຍິງບໍ່ໄດ້ ວານນີ້ກະຍິງບໍ່ໄດ້. ຢ້ານມັນ ຢ້ານໄຟຊັອດ. ເພາະສະຫວ່ານໄຟຟ້າກະຢ້ານຄືກັນເດ້ພີ່ນ້ອງ ມັນຖືກຝົນຖືກຫຍັງ ບໍ່ໄດ້ຊັອດຄົນກະຢ້ານມັນນັອກຫັ້ນນະພີ່ນ້ອງ ຢ້ານໃຊ້ງານບໍ່ໄດ້ ມັນຖືກນ້ຳ. ຈັ່ງໃດກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນເບິດທຸກທ່ານທີ່ມາກຳລັງໃຈ. ສຳລັບຄລິບນີ້ ສາວເລັບນ້ອຍກະຂໍຕົວລາໄປແລ້ວພີ່ນ້ອງ. ສະບາຍດີເດີ.